ກໍລືມຄາອັນກັນສັ່ນຊ້ຳນີ້. ມືຈັບເດ ມັນບໍ່ຢາກນິ່ງປານໃດ. ຢ່າຍູ້ກັນລູກ ຕົກໄດ໋ ຕົກໄດ໋. ສະບາຍດີ ສະບາຍດີພີ່ນ້ອງ. ພໍ່ມາຊິເອົາລູກອົມ. ເອົ້າ ກຳລັງຊິຖ່າຍຄລິບ ທາງນີ້ເພິ່ນສໍ້ຈະໄດ້ລູກອົມບາດນີ້ເບິ່ງ. ເອົ້າ ຈັບດີໆ ຈັບດີໆ. ຜູ້ເອົາໄປ ຜູ້ເອົາໄປ ອັນນັ້ນ ສະເລັງ ຜູ້ດຽວມັນຊິເຫ່ຍ. ສະບາຍດີພີ່ນ້ອງ. ເປີດຄລິບມາມື້ນີ້ກະຊິພາພີ່ນ້ອງເຮົາມາເບິ່ງໄກ່. ຕົວພໍ່ເອົາອັນນັ້ນ ກະປ໋ອງເບຍແລກວັນເສົານີ້ ເອົາໄປກິນ. ໄປ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ເອົາ ສະບາຍດີປ້າລຸງເຖົ້າ. ສະບາຍດີ. ຈົບຫຼາຍ ຈົບຫຼາຍ. ພໍ່ຢາກຖືກີ້ ເອົາຊິຖື. ຖືກະຖື ຖືກະຖື. ເປີດຄລິບມື້ນີ້ ເປີດຄລິບມາມື້ນີ້ ຊິພາພີ່ນ້ອງມາເບິ່ງໄກ່ ພີ່ນ້ອງເດີ ມາເບິ່ງຟາມໄກ່ ປະດູ່ຫາງດຳ ບ່າວກຶ້ມ ທີ່ເຄີຍລົງຄລິບໄປກ່ອນໜ້ານັ້ນພີ່ນ້ອງ. ແຕ່ວ່າມື້ນີ້ຊິມາຂໍແບ່ງໄກ່ນຳເພິ່ນໄປລ້ຽງອີກພີ່ນ້ອງເອີຍ. ມາແບ່ງເອົາແນວພັນໄກ່ປະດູ່ຫາງດຳ. ພໍ່ແກະບໍ່ໄດ້. ອ້າວ ເບິ່ງ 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 ມັນມີອັນທາງນີ້ຢູ່ນະລູກ. ໂອ້ຍ ລູກກໍຈະແມ່ນທໍ່ເດ້ບາດນີ້ ຊິຖ່າຍຄລິບກໍເລີຍບໍ່ເປັນຖ່າຍບາດນີ້. ຖ່າຍຄລິບກໍບໍ່ມີເປັນຖ່າຍ. ນາ ຊຸມເຈົ້າລະສໍ້ ຢ່າສໍ້ພໍ ຍັງວ່າມານຳພໍ່ລະກໍໄດ້. ແຕ່ວ່າມື້ນີ້ມາບໍ່ພໍ້ບ່າວກຶ້ມມື້ນີ້ ປ່ຽນເຈົ້າແລ້ວລະບາດນີ້. ມາພໍ້ແຕ່ຖ້າພໍ່ເພິ່ນ ພໍ່ຄຳໃບ ສີລາສັກ. ເອົ້າ ອັນນີ້ທັກທາຍສະບາຍດີ FC ແດ່ພໍ່. ພໍ່ຄຳໃບ ສີລາສັກເນາະ. ໂດຍ. ໂອ້ ນາມສະກຸນດັງເດ້ ສີລາສັກນີ້ ນາມສະກຸນມາແຕ່ພາກອູ່ຮູຂອງພຸ້ນໃດເນາະ ພໍ່ເນາະ. ໂດຍ ໂດຍ. ສີລາສັກ. ໂອ້ ພີ່ນ້ອງແຖວນາຫ້ວຍກອກ ແຖວດອນຕານ ສີລາສັກໄດ໋ ຕະກູນໃຫຍ່ເນາະ ພໍ່ເນາະ. ໂດຍ ໂດຍ. ນີ້ລະເຈົ້າຂອງຟາມ ພີ່ນ້ອງເອີຍ. ລູກຊາຍເພິ່ນ ບ່າວກຶ້ມ ເພິ່ນປ່ຽນກິດຈະການໃໝ່ລະ ເພິ່ນບໍ່ລ້ຽງແລ້ວໄກ່ນີ້ ເພິ່ນປ່ຽນອາຊີບໃໝ່ລະ. ເພິ່ນມາຂໍແບ່ງ ແບ່ງແນວພັນ. ແມ່ນ. ໄກ່ພັນປະດູ່ດຳ. ແມ່ນ. ກໍເລີຍຊິໄດ້ແບ່ງໃຫ້ເພິ່ນ. ມາເອົານຳບ່າວກຶ້ມຫັ້ນ ລັອດຊຸດທຳອິດຫັ້ນ ຫ້າໂຕ. ເປັນໄກ່ບ່າວໄກ່ສາວ ແລ້ວມາເອົາເທື່ອທີສອງເປັນລູກຈຽບ. ແຕ່ວ່າດຽວນີ້ກໍຫ້ວຍໃຫຍ່ແລ້ວໄດ໋ ເປັນບ່າວເປັນສາວແລ້ວ. ເຕີບ ກໍຊິໄດ້ແບ່ງໃຫ້ເພິ່ນຫຼາຍເຕີບ. ມື້ນີ້ນັ້ນ ມື້ນີ້ເພິ່ນຊິແບ່ງໃຫ້ຫຼາຍເຕີບຢູ່ວ່າຊັ້ນ. ອັນທີ່ຈິງແລ້ວ ພໍ່ພັນແມ່ພັນທີ່ໄດ້ມາທຳອິດນັ້ນ ໄດ້ມາແຕ່ໃສເກາະພໍ່? ໄດ້ມາຈາກຂອນແກ່ນ. ໂອ້ ຖືວ່າໄດ້ ຈາກຂອນແກ່ນ ຊື້ພໍ່ພັນແມ່ພັນມາໂຕໜຶ່ງ 500 ປາຍ. ໂອ້ ຄ່າພຸ້ນຄ່າພີ້ ພໍດີ 600 ເພື່ອຂ້າມນ້ຳຂ້າມໃນມາວ່າຊັ້ນຊະ ຕໍ່ໂຕເນາະ. ໂດຍ. ໂອ້ ພັນປະດູ່ດຳ ປະດູ່ຫາງດຳ. ໂດຍ. ຕົ້ນກຳເນີດມາແຕ່ໃສເກາະພໍ່? ມາແຕ່ຂອນແກ່ນ. ມາແຕ່ຂອນແກ່ນເນາະ. ໂດຍ. ມາແຕ່ຂອນແກ່ນ. ເປັນໄກ່ພັນພື້ນເມືອງ. ໂດຍ. ທີ່ເພິ່ນ ອັນນ່າ ພັດທະນາພັນມາແລ້ວວ່າຊັ້ນຊະເນາະ. ໂດຍ ເປັນພັນທີ່ເພິ່ນຕະຫຼາດນິຍົມທີ່ສຸດ. ໂອ້ ລ້ຽງໃຫຍ່ໄວ ລ້ຽງງ່າຍໃຫຍ່ໄວ ເພິ່ນວ່າຈັ່ງຊັ້ນເນາະ ໃຫ້ນ້ຳໜັກດີ. ລູກຈຽບນີ້ລ້ຽງ 3 ເດືອນໄດ້ໂລປາຍໂຕໜຶ່ງ. ແມ່ນ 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 ເພາະວ່າ 3 ເດືອນເຮົາກໍໄດ້ປ່ອຍແລ້ວ. ໄປ ບາດນີ້ໄປເບິ່ງໄກ່ຢູ່ໃນເລົ້າບາດນີ້ເນາະພໍ່ເນາະ ເພາະວ່າໄກ່ເພິ່ນຂັງໄວ້ ເພາະວ່າຊ່ວງນີ້ ອັນນ່າ ຖືວ່າເພິ່ນຫວ່ານເຂົ້າ ເພິ່ນເຮັດນາແລ້ວວ່າຊັ້ນຊະ ກໍເລີຍຕ້ອງໄດ້ຂັງໄວ້ພີ່ນ້ອງເອີຍ ຕ້ອງໄດ້ຂັງໄວ້ຢູ່ໃນເລົ້າ ເພາະວ່າມັນຊິໄປຕອດກິນເຂົ້າ ຈິກກິນເຂົ້າຢູ່ໄຮ່ນາເພິ່ນ ເພິ່ນກໍເລີຍຂັງໄວ້. ເດ ໂອ້ ເພິ່ນຊິແບ່ງ ໃຫ້ບໍ່ຫຼາຍ ເພິ່ນຊິແບ່ງໃຫ້ຈັກໂຕເດ້ມື້ນີ້ເນາະ. ຊິແບ່ງໃຫ້ຢູ່ ຊິແບ່ງໃຫ້ເບິດເລີຍ ເລົ້ານີ້ ເລົ້ານີ້ມັນບໍ່ໄດ້ ຍັງບໍ່ທັນໃຫ້ ເລົ້ານີ້ໃຫ້ເບິດ. ເອົາເລົ້ານີ້ໄປກ່ອນ. ໂດຍ ເອົາເລົ້ານີ້ໄປກ່ອນ. ຄັດເບິ່ງເນາະ ເນາະ ມັນຊິໄດ້ຈັກໂຕຈັກກິໂລຈັ່ງວ່າກັນ ໂດຍ ວ່າຊັ້ນຊະ. ໂອ້ ມີໄກ່ຫຍັງເກາະ ໄກ່ໂຕເຕ້ຍໆ ເພິ່ນເອີ້ນໄກ່ຫຍັງເກາະ? ໄກ່ໂຕເຕ້ຍ ໄກ່ແກ້ວເດ້. ໄກ່ໂຕເຕ້ຍ ໄກ່ແກ້ວ ຫາງສັ້ນໆນັ້ນ. ໄກ່ແກ້ວ ຄູ່ໜຶ່ງ 500 ອັນນັ້ນນະ. ໂອ້ໂຫ ມັນເປັນປະເພດ ຄູ່ໜຶ່ງ 500 ບາດ. ມັນເປັນປະເພດໄກ່ສວຍງາມເນາະ. ໂດຍ ເປັນໄກ່ສວຍງາມ. ເອົ້າ ໂອເຄ ບາດນີ້ເຂົ້າໄປຈັບເບິ່ງກ່ອນບາດນີ້. ດຽວວ່າຊິໄດ້ຈັກໂຕຈັ່ງວ່າກັນ ເບິ່ງຕົວຈິງວ່າຊັ້ນຊະ. ໂອເຄ ເອົາ ເຂົ້າໄປລຸຍຈັບຊະກ່ອນ ຈັບເຂົ້າກົງຊະກ່ອນ. ມັນລອດໄປທາງພຸ້ນບໍ່? ມັນລອດໄປນີ້. ເດີ ຢ່າຕື່ນ ຢ່າຕື່ນເດີ ຍ້າຍບ້ານໃໝ່ເດີ ເອົາແລ້ວ ຕອນນີ້ມັນອອກກ່ອນ ໂອ້ຍ ຜິດພາດ ດຽວເບິ່ງແດ່ລູກ ມືກ້ອງກໍໄດ້ ຕາກ້ອງກໍໄດ້ ນີ້ ດຽວມາເບິ່ງພີ້ ເຫັນຢູ່ບໍ່? ແດດ. ຮະ? ເຫັນຢູ່. ເຫັນຢູ່. ໄປພຸ້ນເບິດແລ້ວບາດ. ເອົາ ເອົາແລ້ວ ມັນເຂົ້າໄປໃນໃດອັນນະ ມັນຂາດບໍ? ບໍ່ ມັນລອດເຂົ້າໄປ. ເອີຍ ປ່ຽນໝ່ອງໃໝ່ ປ່ຽນໝ່ອງໃໝ່ຊັ້ນ. ພີ້ ໂດນນັ່ງອອກແລ້ວ. ນັ່ງລົງພີ້ບັດນີ້ ໂດນນັ່ງອອກແລ້ວ ອອກ ອອກ ອອກ. ໂດນນັ່ງອອກແລ້ວ. ໂອ້ ຕ້ອງມາລັດສອງ ດຽວຊິລົງໄປພຸ້ນອີກບໍ່ຈັກ. ປິດໄວ້ຢູ່ຊິຢູ່ບໍ່? ໄດ້ນັ້ນກໍມີກ້ອງອີກ. ໂອ້ຍເນາະ ມັນບໍ່ໄດ້ແບບນັ້ນ. ເຮັດ ເຈົ້າເຂົ້າມາໄດ້ບໍ່ລູກ? ເຈົ້າມາຄຸມອັນນີ້ໄວ້. ມັນຕົວນີ້ນະ. ລູກຕົວນີ້ເນາະ. ຢ່າບັງເອັດ. ໂອ້ ເບິ່ງ ເບິ່ງລູກເບິ່ງ ເບິ່ງ ໝໍນີ້ໂຕບໍ່ແຂງແຮງປານໃດນີ້ ເບິ່ງ ເອົາອອກຂັງຕ່າງຫາກກ່ອນ. ເບິ່ງ ຢ້ານໂຕໃຫຍ່ນັ້ນຢຽບ ມາ ໂຕນີ້ ໄອ້ໂຕໃຫຍ່ນີ້ແຍກກັນຂັງໃສ່ກະສອບຊະ. ຂ້ອຍວ່າ ເພາະວ່າຊຸມໝໍນີ້ມັນບໍ່ຢາກແຂງແຮງປານໃດ ຢ້ານໂຕໃຫຍ່ນີ້ຢຽບ. ໄດ້ແລ້ວພໍ່. ຄືຊິບໍ່ເປັນຫຍັງ. ພໍໄດ້ແລ້ວ. ເຈົ້າຄຸມໄວ້ລູກໂຕນີ້. ໄດ້ຍາວເຕີບແລ້ວບໍ່? ເບິ່ງ ເບິ່ງ ໄດ້ຍາວແລ້ວກະ ອັນນັ້ນ ສະຕັອບລູກ ກົດ. ກົດແລ້ວບໍ່? ກົດແລ້ວແມ່ນບໍ່? ຍັງບໍ່ກົດ. ເອົາ ກົດໄດ້ ຍົກຂຶ້ນສູງໆນີ້ ເອົາ. ໂລດໄປຍັງເລີຍ. ຮະ? ຕົວນີ້ຈັກໂລກ່ອນ ລັງຕົວນີ້ນະ? ຕົວນີ້ອັນນັ້ນນະ ໂລໜຶ່ງ. ຕົວນີ້ໂລໜຶ່ງ. ລັງໂລໜຶ່ງ. ຕົວນີ້ນັ້ນ 4 ໂລ. ອັນນີ້ 4 ໂລ. ເປັນ 5 ໂລ. ຕົວນັ້ນ ສາມ. ຕົວນັ້ນສາມ. ເອົາ ຊິງ ມັນຊິງຈັກກິໂລເກາະ? 30. ຊິງ 30 ບໍ່? ແມ່ນບໍ່ພໍ່? ບໍ່ແມ່ນຊິງ 15 ບໍ່? ບໍ່ ຊິງ 15 ຢູ່ນີ້. 15 ຊິງ 30. ຊິງ 30. ເອົາຂຶ້ນທີດຽວບໍ່? ເອົາ ຄັນມັນໄດ້ກໍເອົາຂຶ້ນທີດຽວ. ເອົາລັງຕົວແຂງຂຶ້ນກ່ອນ ຕົວອ່ອນເອົາຂຶ້ນນຳຫຼັງ. ໂອເຄ ໂອເຄ ເອົາ ດຽວມາຊັ່ງນ້ຳໜັກກັນບັດນີ້ພີ່ນ້ອງ. ຫຼັງຈາກຈັບໄກ່ແລ້ວ ແລ້ວມາຂຶ້ນນຳ ມາຊັ່ງຂຶ້ນຕາຊັ່ງ. ຕົວນັ້ນມາໃສ່. ໂອ້ ອັນນີ້ໜັກເດ້. ພໍ່ຊິເມືອແລ້ວ ເມືອແລ້ວ. ດຽວ ບໍ່ທັນໄດ້ເມືອແຫຼະ ລູກກໍຕິດກັນໄກ່ກ່ອນ ລູກຊິໄດ້ຈັກກິໂລ. ເຖິງໂຕພຸ້ນຈັ່ງເມືອ. ໂອ້ ໂອ້ ໂອ້. ພໍ່ ຕອນແລງພຸ້ນຈັ່ງເມືອ. ໂອ້ຍ ລູກເອີຍ ອັນນັ້ນຕິດໄກ່ແລ້ວ ແລ້ວກໍເມືອ. ຢູ່ບໍ່? ບວຍທວນບໍ່? 25 ໂລ. ຫຼືເອົາໝໍ້ໜັກໆນີ້ລົງກ່ອນບໍ່? ເອີ ເອົາ ເພາະວ່າໂຕນີ້ມັນຊິໜັກກວ່າໂຕລຸ່ມ. ບໍ່ ເອົາໂຕນີ້ ເອົາໂຕດຽວ ເອົາໂຕດຽວກ່ອນບໍ່? ເອີ ເອົາ ຫຼາຍ 12 21. ເອີ ເອົາລົງເບິດບາດນີ້ໂຕນີ້ ເນາະ. ບໍ່ ມັນຊິຍາວແລ້ວໃດ໋. ເອີ ແປັບໜຶ່ງລູກ. ມັນຮອດໜຶ່ງ ຮອດສອງ ສາມ ໜຶ່ງ ສອງ ສາມ ສີ່ 21 ກັບ 4 ເປັນ 25 ເນາະ. 25 ຫົກ 25 ເຈັດ ເນາະ. ແປດ 25 ອອກແປດ ເກົ້າ ເອີ ຂຽນໄວ້ກ່ອນ. 20 ໄດ້ເນາະ. ເອີ ຫົກ 27 25 ກິໂລ 25 25 ກໍ ອອກແປດ ພໍແລ້ວໄດ໋ ມັນຊິໄດ້ແລ້ວ. 8 ລົບ 15 ຊິໄດ້ບໍ່? ບໍ່ເຫັນຮອດ ເຫັນຫາໜ້າເຈົ້າ. ອັນນະ ໂອເຄ ມາລູກ ໂທລະສັບໄດ້ແລ້ວບໍ່? ເອີ ໂອເຄ ມາເບິ່ງ ເຮົາກົດເອງ. ອ້າວ ເຖິງບ້ານເຖິງເຮືອນເຮົາແລ້ວ ບາດນີ້ເຮົາກໍຊິໄດ້ເອົາໄກ່ເຂົ້າລົກເຂົ້າເລົ້າເພິ່ນກ່ອນ. ບາດນີ້ເຮົາກໍຊິແຍກໂຕນ້ອຍໂຕໃຫຍ່ ພໍ່ພັນແມ່ພັນ ແຍກໄກ່ບ່າວໄກ່ສາວໄວ້ຢູ່ຄົນລະເລົ້າລະຄອກ. ເຮົາກໍໄດ້ຂອງແຖມມານຳພີ່ນ້ອງເອີຍ. ຊື້ໄກ່ນຳເພິ່ນ ເພິ່ນກໍແຖມ ອັນນ່າ ອຸປະກອນໃສ່ນ້ຳໃສ່ອາຫານໃຫ້ ແນວລະສອງອັນວ່າຊັ້ນຊະ. ໂອເຄ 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 ຊິເອົາໄກ່ລົງລົກລົງຄອກກ່ອນບາດນີ້ ຮອດບ້ານຮອດເຮືອນແລ້ວ. ອ້າວ ຮອດບ້ານຮອດເຮືອນລຽບຮ້ອຍແລ້ວບາດນີ້. ອັນນີ້ໄກ່ໂຕໃຫຍ່ແລ້ວ ອັນນີ້ພີ່ນ້ອງ ພໍ່ພັນແມ່ພັນເລີຍ. ອັນນີ້ກໍພໍດີຕຽມຄອກຕຽມເລົ້າເພິ່ນໃຫ້ໄວ້ລຽບຮ້ອຍພີ່ນ້ອງເອີຍ. ສຳລັບຄອກນີ້ກໍຄືຊິຮັບຮອງໄດ້ຢູ່ປະມານ 10 ກໍຊິຄັດຊຸມທີ່ເປັນໄກ່ບ່າວໄກ່ສາວ ໃຫ້ເພິ່ນຢູ່ຕ່າງຫາກ. ໄປພັກຜ່ອນສາກ່ອນ ດຽວຊິອັນນັ້ນ ເອົານ້ຳມາໃຫ້ກິນສາກ່ອນ ເອົານ້ຳເຢັນໆມາໃຫ້ກິນສາກ່ອນເດີ. ຮອດບ້ານຮອດເຮືອນແທ້ເຈົ້າແລ້ວບາດນີ້ ໃຫຍ່ໄວໆ ໃຫ້ລູກດົກໆ. ພໍດີກຳລັງເປັນໄກ່ບ່າວໄກ່ສາວພີ່ນ້ອງເອີຍ. ຮອດບ້ານຮອດເຮືອນລຽບຮ້ອຍແລ້ວ. ເອົາ ດຽວເອົາມາລົງໄວ້ອີກກ່ອນ ຊຸມໄກ່ທີ່ໃຫຍ່ປະມານເປັນໄກ່ບ່າວໄກ່ສາວນີ້ແຫຼະ ປະມານກິໂລກວ່າ ກໍຊິມາຢູ່ລວມກັນຢູ່ນີ້ປະມານ 10. ໄປແຍກເບິ່ງກ່ອນ ຍັງມີໂຕໃຫຍ່ເພີ່ມຕື່ມອີກບໍ່. ອ້າວ ສະຫຼຸບວ່າໄກ່ທີ່ເຂົ້າມາໃໝ່ມື້ນີ້ທັງໝົດທັງມວນ ຈຳນວນ 22 ຕົວ ກໍຊິມີທັງໂຕຜູ້ໃຫຍ່ ອີ່ພໍ່ພັນເລີຍພີ່ນ້ອງເອີຍ ແລ້ວກໍຊິມີໄກ່ບ່າວໄກ່ສາວ ທັງໝົດ 22 ຕົວພີ່ນ້ອງເອີຍ. ຖືວ່າແຍກຂັງເປັນສາມຄອກເນາະ ຄອກໜຶ່ງກໍຊິຢູ່ໃນໆພຸ້ນລະພີ່ນ້ອງເອີຍ. ແລ້ວກໍຊິມີຢູ່ໂຊນທາງສວນພຸ້ນອີກຄອກໜຶ່ງ. ຖືວ່າເຈົ້າຂອງເພິ່ນແບ່ງໃຫ້ໃນລາຄາພິເສດມື້ນີ້ພີ່ນ້ອງເອີຍ ທັງໝົດ 17 ກິໂລ ເພິ່ນຄິດກິໂລລະ 100 ບາດ ຖ້າເປັນເງິນບາດພີ່ນ້ອງເອີຍເນາະ ກໍຖືວ່າເປັນລາຄາໄກ່ລາດທົ່ວໄປ ກິໂລລະ 100 ບາດ ຄິດເປັນເງິນກີບ ເຣດມື້ນີ້ເພິ່ນ ອັນນັ້ນ ເພິ່ນຂໍ 65,000 ພີ່ນ້ອງເອີຍ. ອັນທີ່ຈິງເຣດທາງໃນທະນາຄານບໍ່ຮູ້ວ່າເທົ່າໃດພີ່ນ້ອງເນາະ ກໍບໍ່ຕ່ຳກວ່າ 65 ຫຼື 64 ປະມານນີ້ແຫຼະ ເຣດບໍ່ຫຼຸດດອກພີ່ນ້ອງເອີຍເນາະ. ກໍເລີຍຈ່າຍເປັນເງິນກີບທັງໝົດທັງມວນພີ່ນ້ອງ 17 ກິໂລ ຄູນ 65,000 ກີບ ຫຼືວ່າ 65,000 ພີ່ນ້ອງເນາະ 65,000 ກີບຕໍ່ຕົວ 17 ກິໂລກໍພໍດີ 1,150,000 ກີບ. ເພິ່ນກະເອົາແຕ່ເລກມົນພີ່ນ້ອງເອີຍເນາະ. ເພິ່ນເອົາແຕ່ 1,100,000 ກີບ ສ່ວນ 5,000 ກີບເພິ່ນຫຼຸດໃຫ້ ແລະກະນອກຈາກນັ້ນເພິ່ນກະຍັງແຖມພາຊະນະໃສ່ນ້ຳໃຫ້ອີກສອງອັນ ແລະກະແນວໃສ່ອາຫານອີກສອງອັນພີ່ນ້ອງເອີຍເນາະ. ອັນນັ້ນເພິ່ນແຖມມາກັບໄກ່ເດີພີ່ນ້ອງເດີ. ຖືວ່າເຈົ້າຂອງໄກ່ເພິ່ນກໍໃຈດີ ມື້ນີ້ນອກຈາກເພິ່ນຊິແບ່ງໄກ່ພັນປະດູ່ຫາງດຳມາໃຫ້ລ້ຽງ ເພື່ອຂະຫຍາຍພັນຕໍ່ໄປ ໃນລາຄາພິເສດພີ່ນ້ອງເນາະ ກໍຄືຂາຍຖືກ ໃນລາຄາຖືກໃຫ້. ປົກກະຕິຖ້າຊື້ພໍ່ພັນແມ່ພັນມາແຕ່ຝັ່ງໄທກະໂຕໜຶ່ງບໍ່ຕ່ຳກວ່າ 500 ບາດພີ່ນ້ອງ ບໍ່ໄດ້ຄິດອັນນ່າຄ່າຂົນສົ່ງໃດ ຍັງມີຄ່າຂົນສົ່ງ ຄ່າດ່ານອີ່ຫຍັງຕ່າງໆອີກພີ່ນ້ອງເອີຍ ເພື່ອຂ້າມມາຮອດຈາກຝັ່ງໄທພີ່ນ້ອງເນາະ. ອັນນີ້ຖືເປັນໄກ່ພັນພື້ນເມືອງປະດູ່ຫາງດຳພີ່ນ້ອງເອີຍເນາະ ນຳເຂົ້າຈາກປະເທດໄທເດີພີ່ນ້ອງເດີ. ເຈົ້າຂອງເດີມເພິ່ນແບ່ງໃຫ້ ເພິ່ນບອກວ່າເພິ່ນສັ່ງຊື້ມາແຕ່ຂອນແກ່ນພີ່ນ້ອງເອີຍເນາະ. ອັນທີ່ຈິງແລ້ວສາຍພັນນີ້ຖືວ່າເປັນສາຍພັນປະດູ່ຫາງດຳຊຽງໃໝ່ເດີພີ່ນ້ອງເດີ ຕົ້ນກຳເນີດເພິ່ນເນາະ. ເອົາ ມາຮອດເລົ້າຮອດເຮືອນເຮົາເປັນທີ່ຮຽບຮ້ອຍ ໃຫຍ່ໄວໆເດີລູກຫຼານເດີ. ແປໂທມາບໍ່ລູກ ເຈົ້າຮັບບໍ່? ຮະ? ເຈົ້າຄືບໍ່ຮັບລູກ? ຮັບແລ້ວກໍບອກວ່າແມ່ອ່ອນໄປຊື້ນ້ຳ ເຈົ້າຮັບເປັນບໍ່? ເອີ ຮັບເປັນລະບອກພໍ່ແປະເດີລູກເດີ ແມ່ອ່ອນໄປຊື້ນ້ຳຊິ. ໂອເຄ ໂອເຄ ຄລິບນີ້ກໍໃຫ້ເບິ່ງສ່ຳນີ້ກ່ອນເດີພີ່ນ້ອງເອີຍ. ຄລິບໜ້າພໍ້ກັນໃໝ່. ຂອບໃຈສຳລັບການຕິດຕາມ. ໂອກາດໜ້າພໍ້ກັນໃໝ່. ມີຄລິບຫຍັງດີໆກໍຊິມາອັບເດດໃຫ້ພີ່ນ້ອງເຮົາໄດ້ຕິດຕາມກັນອີກຕໍ່ໄປ. ດຽວໄປທຳຄວາມສະອາດແນວໃຫ້ອາຫານໄກ່ສາກ່ອນບາດນີ້. ອັນນີ້ໃຫ້ເພິ່ນກິນພໍເສີບໆສາກ່ອນ ອັນນີ້ບໍ່ທັນເພິ່ນໃຫ້ກິນຫຼາຍເນາະ ຫາກໍມາໃໝ່ ເພິ່ນເຊົາເມື່ອຍສາກ່ອນ. ໃຫ້ເພິ່ນກິນພໍມີແຮງສາກ່ອນ. ອັນນີ້ແນວໃສ່ອາຫານກະຖືວ່າເປັນງານ DIY ເຮັດເອງພີ່ນ້ອງ ຜະລິດເອງ. ອັນນີ້ໃສ່ຂວດນ້ຳເປົ່າກັບຂັນອັນໜຶ່ງ ມາ DIY ໃສ່ອາຫານໃຫ້ໄກ່. ມີໂອກາດເວລາກະຊິເຮັດຄລິບໃຫ້ພີ່ນ້ອງເຮົາໄດ້ເບິ່ງວ່າເຮັດຈັ່ງໃດ ຂັ້ນຕອນໃນການ DIY. ໂອເຄ ສ່ຳນີ້ກ່ອນເດີ.